ສະຫວັດດີຄັບ ສະບາຍດີພີ່ໆທຸກຄົນເນາະ. ສຳລັບມື້ນີ້ ວາໄນກໍຊິໃຫ້ພີ່ໆທຸກຄົນມາຊ່ອຍເລືອກຊຸດທີ່ຈະເອົາໄປປະກວດໃນງານລ້ຽງຂອງບໍລິສັດເນາະທຸກຄົນເນາະ. ບໍລິສັດເຮົາຈັດງານປະກວດຊຸດງານວັດທຸກຄົນ. ວາໄນກໍຈະເລືອກມາຢູ່ສອງຊຸດ. ຊຸດແລກກໍຄືຊຸດມະລອງກອງແກງ ທຸກຄົນຮູ້ຈັກບໍ່? ຊຸດສີແຫຼະ ຫຼາຍໆສີນະ. ແລ້ວກໍເປັນຊຸດທີສອງ ຊຸດທີສອງຈະເປັນຊຸດຜ້າເນາະ ເພາະວ່າງານວັດ ໃຫ້ເຈ້ໃຫ້ແຕ່ງງານວັດ ວາໄນກໍບໍ່ຮູ້ວ່າຊິເລືອກຊຸດໃດ ເພາະວ່າວາໄນມີຢູ່ສອງຊຸດເນາະ. ໃຫ້ພີ່ໆເລືອກຊ່ອຍກັນແດ່ວ່າຊິເອົາຊຸດໃດເນາະທຸກຄົນເນາະ. ດຽວວາໄນຊິໃຫ້ໄປເບິ່ງຊຸດຂອງຊຸດຜ້າກ່ອນທຸກຄົນ. ດຽວໃຫ້ທຸກຄົນໄປເບິ່ງຊຸດຜ້າກ່ອນວ່າຊິເປັນແນວໃດເນາະ. ໂອເຄທຸກຄົນ ໄປເບິ່ງກັນເລີຍ. ອາຍຸ ວັນໂນ ສຸຂັງ ພະລັງ. ໂອເຄເນາະທຸກຄົນ ເປັນໃດຊຸດຜ້າ? ຫຼັງຈາກຊຸດຜ້າຜ່ານໄປເນາະ ກໍຊິມີຊຸດຂອງມະລອງກອງແກງທຸກຄົນ ຊຸດສີເດ້ ເຢັດ ແລ້ວກໍເປັນຊຸດສີທຸກຄົນເດີ. ສີອະໄລ? ສີຫຼາຍໆສີແຫຼະ ເອີ້ນວ່າຊຸດມະລອງກອງແກງທຸກຄົນ. ຊິພາທຸກຄົນໄປເບິ່ງເລີຍວ່າເປັນແນວໃດເນາະທຸກຄົນເນາະ. ເປັນແນວໃດກໍຢ່າລືມຄອມເມັນບອກເດີວ່າຊິເອົາຊຸດໃດເນາະທຸກຄົນ. ໄປເບິ່ງຊຸດມະລອງກອງແກງທຸກຄົນ ໄປ. ຕົວອະໄລເນີຍ? ເໝືອນຂີ້ຄາກເລີຍ. ໂອເຄທຸກຄົນ ເປັນໃດຊຸດມະລອງກອງແກງເນາະ? ກໍຊິມີສອງຊຸດນີ້ແຫຼະ ທີ່ໃຫ້ທຸກຄົນເລືອກຊ່ອຍເນາະ ວ່າຊິເອົາຊຸດໃດເນາະ. ທາງບໍລິສັດເຮົາຈະມີງານປະກວດຊຸດງານວັດ ຖ້າແມ່ນໄດ້ລາງວັນທີໜຶ່ງກໍຊິມີລາງວັນໃຫ້ເນາະທຸກຄົນເນາະ. ຂ້ອຍກໍບໍ່ຈັກວ່າລາງວັນນະຊິເປັນຫຍັງ ຖ້າແມ່ນເປັນເງິນກໍຊິມູນຄ່າເທົ່າໃດບໍ່ຈັກເນາະທຸກຄົນ. ຂ້ອຍມີຢູ່ສອງຊຸດ ກໍເລີຍຢາກໃຫ້ທຸກຄົນມາເລືອກຊ່ອຍວ່າຊິໃຫ້ເອົາຊຸດໃດເນາະທຸກຄົນເນາະ. ຢ່າລືມຄອມເມັນບອກແດ່ເດີວ່າຊິໃຫ້ເອົາຊຸດໃດ ອັນດຽວມັນຊິຄືແບບຊິເຂົ້າຕາກຳມະການເນາະທຸກຄົນເນາະ. ອັນນີ້ກໍຝາກທຸກຄົນນີ້ເດີ ຝາກເລືອກ ຝາກເຊຍໃຫ້ແດ່ເນາະທຸກຄົນເນາະ. ແລ້ວກໍຝາກທຸກຄົນກົດຕິດຕາມເພື່ອເປັນກຳລັງໃຈໃຫ້ເດີເນາະ ເພື່ອໃຫ້ຄລິບຕໍ່ໄປ. ຕອນນີ້ກະເດີນທາງມາກະເກີນເຄິ່ງທາງແລ້ວ ປະມານ 70% ທຸກຄົນ ຍັງຂາດອີກບໍ່ຫຼາຍເນາະ. ກໍຂອບໃຈທີ່ຕິດຕາມຕະຫຼອດມາເນາະທຸກຄົນ ຈົນຮອດມື້ນີ້ເນາະ. ຄລິບນີ້ກໍບໍ່ມີຫຍັງ ມີແຕ່ຊິມາຝາກພີ່ໆທຸກຄົນຄອມເມັນວ່າຊິເອົາຊຸດໃດນັ້ນແຫຼະເນາະ. ດຽວໄວ້ເຈີກັນຄລິບໜ້າທຸກຄົນ. ດຽວຄລິບນີ້ຂໍຈົບລົງເທົ່ານີ້ກ່ອນເນາະທຸກຄົນເນາະ. ບາຍບາຍ.